ສະບາຍດີພີ່ນ້ອງໝົດທຸກຄົນ, ຍິນດີຕ້ອນຮັບເຂົ້າສູ່ການເຂົ້າເຝົ້າດ່ຽວໃນຕອນເຊົ້າອີກຄັ້ງໜຶ່ງ. ສຳລັບມື້ນີ້ພວກເຮົາຈະອ່ານຢູ່ໃນເພງສັນລະເສີນບົດທີ 55 ເນາະ. ຖ້າວ່າພີ່ນ້ອງມີພະຄຳພີໃນຕອນນີ້ ສາມາດເປີດໄປກັບຂ້າພະເຈົ້າໄດ້ຢູ່ໃນເພງສັນລະເສີນບົດທີ 55 ເນາະ. ຂ້າພະເຈົ້າຈະອ່ານຂໍ້ທີ 12 ຫາຂໍ້ທີ 13 ແລ້ວກໍຂໍ້ທີ 20 ຫາຂໍ້ທີ 23 ເນາະ. ເຮົາສາມາດຕິດຕາມໄປນຳກັນໄດ້. ພະຄຳພີກ່າວວ່າ, ຖ້າສັດຕູຜູ້ໜຶ່ງດູໝິ່ນນິນທາຂ້ອຍກໍຊ່າງເຂົາ, ຂ້ອຍກໍອົດທົນຕໍ່ຄຳເວົ້ານັ້ນໄດ້. ຖ້າຄູ່ແຂ່ງຜູ້ໜຶ່ງເວົ້າອວດໃສ່ຂ້ອຍກໍຊ່າງເຂົາ, ຂ້ອຍກໍຫຼົບຫຼີກຈາກເຂົາໄດ້. ແຕ່ແມ່ນເຈົ້າທີ່ເປັນໝູ່ຄູ່ຂອງຂ້ອຍນີ້ເອງ, ເປັນທັງຜູ້ຮ່ວມງານ ແລະ ເປັນເພື່ອນຜູ້ໃກ້ຊິດດ້ວຍ. ພວກເຮົາເຄີຍເວົ້າຢ່າງມ່ວນຊື່ນນຳກັນ, ນະມັດສະການໃນວິຫານຂອງພະເຈົ້ານຳກັນດ້ວຍ. ຂໍ້ທີ 20 ຫາຂໍ້ທີ 23. ໝູ່ເກົ່າຂອງຂ້ອຍໄດ້ໂຈມຕີໝູ່ຂອງລາວເອງ, ຄືໄດ້ລະເມີດຄຳສັນຍາທີ່ຕົນໄດ້ເຮັດໄວ້. ຄຳເວົ້າເຫຼົ່ານັ້ນ ນ້ຳນົມຂຸ້ນກໍບໍ່ນິ້ມປານ, ແຕ່ຈິດໃຈລາວພັດມີແຕ່ຄວາມຂົມຂື່ນ. ຄຳເວົ້າເຫຼົ່ານັ້ນຫຼ່ຽນໄຫຼເໝືອນນ້ຳມັນພືດ, ແຕ່ມັນພັດເປັນດັ່ງມີດຄົມໆໃຊ້ປາດຊີ້ນ. ຈົ່ງມອບຄວາມເດືອດຮ້ອນຂອງເຈົ້າໄວ້ກັບພະເຈົ້າຢາເວສາ. ພະອົງຈະປົກປ້ອງຄຸ້ມຄອງເຈົ້າໄວ້. ພະອົງບໍ່ເຄີຍປະຖິ້ມຄົນສັດຊື່ຜູ້ໃດຜູ້ໜຶ່ງເລີຍ, ໂດຍໃຫ້ລາວຖືກພ່າຍແພ້. ຂ້າແດ່ພະເຈົ້າ, ພະອົງຈະນຳຜູ້ທີ່ຂ້າຄົນ ແລະ ຄົນຂີ້ຕົວະໃຫ້ເຂົາເຂົ້າໄປສູ່ຂຸມຝັງສົບພຸ້ນ, ກ່ອນທີ່ອາຍຸເຄິ່ງໜຶ່ງຂອງພວກເຂົາໝົດໄປ. ສ່ວນຂ້ານ້ອຍໄວ້ວາງໃຈໃນພະອົງເນາະ. ພີ່ນ້ອງ, ຢູ່ໃນເພງສັນລະເສີນບົດທີ 55 ນີ້ແມ່ນເປັນຄຳອະທິຖານເນາະ ຂອງກະສັດດາວິດເນາະ, ເປັນຄ້າຍໆເພງຄຳຂວັນ, ເປັນຄຳຄ້ຳຂວັນຂອງກະສັດດາວິດ. ເຊິ່ງນັກສຶກສາພະຄຳພີເຂົາເຈົ້າກໍເຊື່ອວ່າ ໃນຊ່ວງເວລາທີ່ລາວຂຽນເພງສັນລະເສີນນີ້ເນາະ ເປັນຊ່ວງເວລາທີ່ລາວກຳລັງຕົກຢູ່ໃນອັນຕະລາຍ ແລ້ວກໍຖືກໝູ່ສະໜິດທີ່ສຸດຂອງລາວຫັກຫຼັງ ຫຼືວ່າຖືກທີ່ປຶກສາຂອງລາວຫັກຫຼັງເນາະ, ແລ້ວກໍລາວກຳລັງຕົກຢູ່ໃນອັນຕະລາຍ, ເຊິ່ງອັນຕະລາຍນັ້ນກໍບໍ່ໄດ້ມາຈາກບ່ອນອື່ນ ຫຼືວ່າບ່ອນໃດ, ບໍ່ໄດ້ມາແຕ່ໄກ, ແຕ່ມາຈາກໝູ່ສະໜິດຂອງລາວນັ້ນເອງເນາະ. ເຊິ່ງເຮົາຈະເຫັນໄດ້ຢູ່ໃນ 2 ຊາມູເອນ ບົດທີ 15 ຂໍ້ທີ 12 ເນາະ, ເຊິ່ງນັກສຶກສາພະຄຳພີກໍບອກວ່າ ໃນຊ່ວງເວລາທີ່ອັບຊາໂລມນັ້ນກຳລັງກໍ່ກະບົດ ແລ້ວກໍມີທີ່ປຶກສາຂອງກະສັດດາວິດຄົນໜຶ່ງໄດ້ເຂົ້າຮ່ວມກໍ່ກະບົດກັບອັບຊາໂລມເຊັ່ນດຽວກັນ. ແລະ ໃນຂະນະທີ່ອັບຊາໂລມຖວາຍເຄື່ອງບູຊານັ້ນ, ລາວກໍໄດ້ສົ່ງຄົນໄປທີ່ເມືອງກິໂລ ເພື່ອນຳເອົາອາຮິໂຕເຟນ ທີ່ປຶກສາຄົນໜຶ່ງຂອງກະສັດດາວິດ. ການກໍ່ກະບົດຕໍ່ກະສັດກໍໜັກຫຼາຍຂຶ້ນ ແລະ ຜູ້ຕິດຕາມອັບຊາໂລມກໍເພີ່ມຈຳນວນຂຶ້ນເລື້ອຍໆ. ຢູ່ໃນຂໍ້ທີ 31 ເມື່ອມີຄົນມາບອກກະສັດດາວິດວ່າ ອາຮິໂຕເຟນກໍຮ່ວມເປັນກະບົດກັບອັບຊາໂລມດ້ວຍ, ກະສັດຈຶ່ງພາວະນາອະທິຖານວ່າ, ຂ້າແດ່ພະເຈົ້າຢາເວ, ຂໍພະອົງເຮັດໃຫ້ຄຳແນະນຳຂອງອາຮິໂຕເຟນໃຊ້ການບໍ່ໄດ້ເຖີດເນາະ. ນີ້ຄືສະຖານະການທີ່ກະສັດດາວິດກຳລັງຕົກຢູ່ ພີ່ນ້ອງ. ລາວກຳລັງຖືກກໍ່ກະບົດເນາະ ຕໍ່ການປົກຄອງຂອງລາວ, ເຊິ່ງແມ່ນອັບຊາໂລມເອງທີ່ກໍ່ກະບົດ ແລະ ກໍແມ່ນເພື່ອນຄົນສະໜິດຂອງລາວ ຫຼືວ່າທີ່ປຶກສາຂອງກະສັດດາວິດເອງ. ພີ່ນ້ອງລອງຈິນຕະນາການເຖິງ ຖ້າຫາກວ່າເນາະ ພີ່ນ້ອງເປັນກະສັດດາວິດໃນຕອນນັ້ນເນາະ, ພີ່ນ້ອງຈະຮູ້ສຶກແນວໃດ ຫຼືວ່າເຮົາຈະເຮັດໂຕແນວໃດ ແມ່ນບໍ່? ເຊິ່ງກະສັດດາວິດສິ່ງທີ່ລາວເຮັດ, ລາວອະທິຖານຫາພະເຈົ້າຢາເວ, ພະເຈົ້າ ຂໍໃຫ້ຄຳແນະນຳຂອງອາຮິໂຕເຟນເນາະ ໃຊ້ການບໍ່ໄດ້ເຖີດເນາະ. ຫຼືໃນຊີວິດຈິງຂອງພີ່ນ້ອງເນາະ, ບາງຄົນອາດຈະເຄີຍພົບເຈີກັບເລື່ອງລາວການຫັກຫຼັງເນາະ, ກັບເລື່ອງລາວຂອງຄົນສະໜິດທີ່ຫັກຫຼັງ, ຄົນຮັກທີ່ຫັກຫຼັງ ຫຼືວ່າຄອບຄົວເນາະ ທີ່ຫັກຫຼັງເຊັ່ນດຽວກັນ. ນີ້ແມ່ນຄວາມຮູ້ສຶກຂອງກະສັດດາວິດ ພີ່ນ້ອງ, ຢູ່ໃນຂໍ້ທີ 4 ຫາຂໍ້ທີ 9 ພວກເຮົາສາມາດອ່ານນຳກັນໄດ້ຢູ່ໃນເພງສັນລະເສີນບົດທີ 55 ເນາະ. ສະນັ້ນ, ຂ້ານ້ອຍຈຶ່ງສະທ້ານຢ້ານກົວ ແລະ ຄວາມຢ້ານຕາຍກໍບີບຄັ້ນຢູ່. ຄວາມຢ້ານຈັບກຸມໄວ້ ແລະ ສັ່ນເຊັນທັງຕົວ ແລະ ຄວາມຢ້ານໃຫຍ່ກໍຄຸມຂ້ານ້ອຍໄວ້. ຂ້ານ້ອຍຢາກມີປີກດັ່ງນົກເຂົາ ແລະ ຈະບິນໜີໄປຫາທີ່ພັກຜ່ອນ. ຂ້ານ້ອຍຈະໄດ້ບິນໜີໄປໄກແສນໄກ, ອາໄສຢູ່ຖິ່ນແຫ້ງແລ້ງກັນດານພຸ້ນ. ຂ້ານ້ອຍຈະໄດ້ພົບບ່ອນຊົນຢ່າງໄວວາ ຈາກລົມບ້າພັດແຮງ ແລະ ລົມພາຍຸແຮງ. ຂ້າແດ່ອົງພະຜູ້ເປັນເຈົ້າ, ຂໍຊົງໂຜດໃຫ້ຄຳເວົ້າຂອງເຫຼົ່າສັດຕູເກີດສັບສົນວຸ່ນວາຍ ແລະ ບໍ່ເຂົ້າໃຈກັນ. ເພາະຂ້ານ້ອຍເຫັນແຕ່ການຮຸນແຮງ ແລະ ການຈະລາຈົນເກີດຂຶ້ນຢູ່ໃນເມືອງ. ນີ້ຄືສິ່ງທີ່ກະສັດດາວິດໄດ້ຮູ້ສຶກເນາະ ເຖິງຄວາມຢ້ານກົວ, ຄວາມສະທ້ານຢ້ານກົວຂອງລາວ, ຄວາມຢ້ານຕາຍເນາະ ບີບຄັ້ນຢູ່ໃນທຸກວັນ, ຄວາມຢ້ານການຈັບກຸມເນາະ ມັນສັ່ນເຊັນໄປໝົດທັງຕົວເນາະ. ແຕ່ວ່າສິ່ງທີ່ລາວເຫັນເນາະ ສິ່ງທຳອິດເນາະ ເຖິງແມ່ນວ່າໃນຄວາມຮູ້ສຶກເຈັບປວດເນາະ ລາວຮ້ອງຫາພະເຈົ້າ. ເຖິງແມ່ນວ່າໃນຄວາມຮູ້ສຶກເຈັບປວດ ຫຼືວ່າຄວາມຢ້ານກົວ ລາວຮ້ອງຫາພະເຈົ້າ. ກະສັດດາວິດຮ້ອງຫາພະເຈົ້າ ໃນຂໍ້ທີ 16 ຫາຂໍ້ທີ 19 ແຕ່ຂ້ອຍເອີ້ນຫາພະເຈົ້າ ແລະ ພະເຈົ້າຢາເວກໍຊ່ວຍຂ້ອຍໃຫ້ພົ້ນ. ຂ້ອຍຄ້າງຈົ່ມທຸກທັງເຊົ້າທັງທ່ຽງ ແລະ ທັງເວລາກາງຄືນ ພີ່ນ້ອງ. ເຮົາເບິ່ງສິ່ງທີ່ລາວເວົ້າ ຂຽນລົງໄປ ພະຄຳພີກ່າວບອກກັບພວກເຮົາວ່າ ຕອນເຊົ້າ ຕອນທ່ຽງ ແລະ ເວລາກາງຄືນ ແລະ ສຽງຮ້ອງທຸກກໍຂຶ້ນໄປເຖິງພະອົງແລ້ວ. ພະອົງຈະນຳພາຂ້ອຍໃຫ້ຄືນມາຢ່າງປອດໄພ ຈາກສະໜາມຮົບທີ່ຂ້ອຍໄດ້ຕໍ່ສູ້ສັດຕູຫຼາຍຄົນນັ້ນ. ພະເຈົ້າອົງທີ່ໄດ້ປົກຄອງແຕ່ນິລັນດອນມາ ຈະຟັງຂ້ອຍຮ້ອງຂໍ ແລະ ເອົາຊະນະເຂົາເຈົ້າ, ດ້ວຍວ່າພວກເຂົາປະຕິເສດທີ່ຈະປ່ຽນແປງ ແລະ ພວກເຂົາກໍບໍ່ຢຳເກງພະອົງເນາະ. ເພາະນີ້ຄືສິ່ງທີ່ກະສັດດາວິດໄດ້ຮ້ອງຂໍ ແລະ ໄວ້ໃຈພະເຈົ້າ. ເຖິງແມ່ນວ່າໃນຄວາມເຈັບປວດຂອງລາວທີ່ສຸດ, ລາວກໍຮ້ອງຂໍ ແລະ ໄວ້ໃຈພະເຈົ້າ. ໃນຄວາມຮູ້ສຶກເຈັບປວດເນາະ ເຊັ່ນດຽວກັນເນາະ. ບໍ່ແມ່ນພຽງແຕ່ເທົ່ານັ້ນ, ແຕ່ວ່າລາວຍັງໄດ້ໜູນໃຈເນາະ, ລາວຍັງໄດ້ໜູນໃຈຜູ້ທີ່ອ່ານ ຫຼືວ່າຜູ້ທີ່ຮ້ອງເພງຄຳຄວນນີ້ ຫຼືວ່າຮ່ວມອະທິຖານ ຄຳອະທິຖານຂອງລາວນີ້ເຊັ່ນດຽວກັນ ໃນຂໍ້ທີ 22 ຈົ່ງມອບຄວາມເດືອດຮ້ອນຂອງເຈົ້າ. ບັດນີ້ເພິ່ນເນາະ ເຮົາຈະສັງເກດເຫັນເຖິງວ່າພະຄຳພີໄດ້ປ່ຽນຈາກກະສັດດາວິດເອງ ຫຼືວ່າຜູ້ຂຽນເອງກັບພະເຈົ້າເນາະ ມາກາຍເປັນ ຈົ່ງມອບຄວາມເດືອດຮ້ອນຂອງເຈົ້າ ເໝືອນກັບວ່າກຳລັງເວົ້າກັບເຮົາຢູ່ເນາະ ໄວ້ກັບພະເຈົ້າສາ, ພະອົງຈະປົກປ້ອງຄຸ້ມຄອງເຈົ້າໄວ້. ພະອົງບໍ່ເຄີຍປະຖິ້ມຄົນສັດຊື່ຜູ້ໃດຜູ້ໜຶ່ງເລີຍ ໂດຍໃຫ້ລາວຖືກພ່າຍແພ້, ພີ່ນ້ອງ. ອີກເທື່ອໜຶ່ງເນາະ ທີ່ພວກເຮົາເຫັນຜູ້ຂຽນເພງສັນລະເສີນ ຫຼືວ່າກະສັດດາວິດນີ້ ໄດ້ໃຊ້ຄຳເວົ້າທີ່ບົ່ງບອກເຖິງອີກບຸກຄົນໜຶ່ງເນາະ ຫຼືວ່າຜູ້ອ່ານເນາະ. ເພາະສະນັ້ນ ສິ່ງທີ່ພວກເຮົາສາມາດເບິ່ງເຫັນໄດ້ໃນຕອນນີ້ ໃນເວລາທີ່ລາວຖືກຫັກຫຼັງ, ໃນເວລາທີ່ອັບຊາໂລມ, ໃນເວລາທີ່ອາຮິໂຕເຟນ ຫຼືວ່າທີ່ປຶກສາທີ່ສະໜິດທີ່ສຸດຂອງລາວເນາະ ຫັກຫຼັງລາວ ແລ້ວກໍພ້ອມທີ່ຈະກໍ່ກະບົດຕໍ່ສູ້ລາວນັ້ນ, ລາວໄດ້ອະທິຖານຫາພະເຈົ້າຢາເວ. ແລ້ວສິ່ງໜຶ່ງທີ່ເຮົາໄດ້ເຫັນເຊັ່ນດຽວກັນ ຄ້າຍໆກັນກັບຊີວິດຂອງພະເຢຊູຄຣິດເນາະ, ພະອົງກໍຖືກຫັກຫຼັງດ້ວຍສາວົກຂອງພະອົງເອງເຊັ່ນດຽວກັນ. ຢູ່ໃນໂຢຮັນບົດທີ 13 ຂໍ້ທີ 21 ຫຼັງຈາກທີ່ພະເຢຊູເຈົ້າໄດ້ກ່າວດັ່ງນີ້ແລ້ວ, ພະອົງກໍວຸ່ນວາຍໃນໃຈເນາະ ແລະ ກ່າວຢ່າງເປີດເຜີຍວ່າ, ເຮົາບອກພວກເຈົ້າຕາມຄວາມຈິງວ່າ, ມີຜູ້ໜຶ່ງໃນພວກເຈົ້າຈະທໍລະຍົດຕໍ່ເຮົາເນາະ. ບໍ່ແມ່ນວ່າພະອົງບໍ່ຮູ້ສຶກອີ່ຫຍັງເລີຍ, ແຕ່ວ່າພະອົງຮູ້ສຶກເໝືອນກັນກັບກະສັດດາວິດທີ່ວຸ່ນວາຍໃນຫົວໃຈ. ພະອົງຮູ້ສຶກປັ່ນປ່ວນ, ພະອົງຮູ້ສຶກບໍ່ສະບາຍໃຈ, ບໍ່ສະບາຍໂຕ. ແຕ່ສິ່ງທີ່ພະອົງໄດ້ເຮັດເຊັ່ນດຽວກັນ, ເມື່ອພວກເຮົາອ່ານລົງໄປເພີ່ມຕື່ມ, ເຮົາຈະເຫັນວ່າພະອົງນັ້ນໄດ້ຮ້ອງຂໍອະທິຖານ, ພະອົງໄດ້ຮ້ອງອະທິຖານກັບພະເຈົ້າ, ແຕ່ວ່າຖ້າຫາກວ່າເປັນນ້ຳພະໄທຂອງພະເຈົ້າ, ໃຫ້ສິ່ງນີ້ເປັນໄປຕາມພະປະສົງຂອງພະອົງເຖີດ. ເພາະສະນັ້ນພີ່ນ້ອງ, ເຮົາສາມາດມອບວາງພາລະໜັກຂອງພວກເຮົາໄວ້ກັບພະເຈົ້າໄດ້ ໂດຍເຊື່ອໄວ້ວາງໃຈພະອົງເນາະ ວ່າພະອົງຈະນຳພາເນາະ ແລ້ວກໍພະອົງຈະນຳພາການຕັດສິນມາຍັງຄົນຊົ່ວ ແລະ ບໍ່ແມ່ນໃນເວລາຂອງເຮົາ ແຕ່ວ່າໃນເວລາຂອງພະອົງເນາະ. ເພາະສະນັ້ນ ກະສັດດາວິດເຊື່ອ ແລະ ໄວ້ວາງໃຈພະອົງຢ່າງເຕັມທີ່ວ່າ ການຕັດສິນຂອງພະເຈົ້ານັ້ນກັບຜູ້ທີ່ເຮັດຊົ່ວ ຫຼືວ່າຜູ້ທີ່ກໍ່ກະບົດຕໍ່ລາວນັ້ນ ຈະມາເຖິງຢ່າງແນ່ນອນໃນເວລາຂອງພະອົງເອງ. ເພາະສະນັ້ນເຊັ່ນດຽວກັນ ພີ່ນ້ອງ, ສຳລັບພວກເຮົາທີ່ດຳເນີນຊີວິດໃນວັນນີ້, ບໍ່ວ່າເຮົາຈະເດີນທາງໄປເຮັດວຽກ, ບໍ່ວ່າເຮົາຈະເດີນທາງໄປໂຮງຮຽນ ຫຼືວ່າບໍ່ວ່າເຮົາຈະເດີນທາງໄປບ່ອນໃດກໍຕາມແຕ່, ນຳໃຊ້ຊີວິດເຮົາຢ່າງໃດກໍຕາມແຕ່ເນາະ, ຖ້າຫາກວ່າເຮົາມີຄວາມຮູ້ສຶກແບບນີ້, ຖ້າວ່າເຮົາມີການຖືກຫັກຫຼັງເກີດຂຶ້ນ ຫຼືວ່າສັດຕູອ້ອມຮອບຕົວເຮົາເນາະ, ຄອຍທີ່ຈະກົດຂີ່ຂົ່ມເຫງເຮົາ, ຄອຍທີ່ຈະເຮັດໃຫ້ພວກເຮົານັ້ນຕົກຢູ່ໃນອັນຕະລາຍຕະຫຼອດເວລາ. ເພາະສະນັ້ນອາດຈະ ບາງຄັ້ງອາດຈະດ້ວຍຄຳເວົ້າ, ເຮົາອາດຈະບໍ່ໄດ້ຕົກຢູ່ໃນອັນຕະລາຍທາງດ້ານຮ່າງກາຍ, ແຕ່ວ່າທາງດ້ານຈິດໃຈ ແລະ ຈິດວິນຍານຂອງເຮົາຈະບໍ່ຄອມຟອດ ຫຼືວ່າບໍ່ສະດວກເນາະ ຫຼືວ່າບໍ່ມີຄວາມຊື່ນບານ ຫຼືວ່າຊື່ນຊົມຍິນດີໃນຫົວໃຈເນາະ. ເພາະສະນັ້ນໃຫ້ພວກເຮົາທີ່ຈະອະທິຖານກັບພະເຈົ້າ, ໃຫ້ພວກເຮົາທີ່ຈະມອບວາງສິ່ງນັ້ນໄວ້ໃຫ້ກັບພະເຈົ້າ, ແລ້ວໃຫ້ພະເຈົ້າເປັນຜູ້ທີ່ຕັດສິນໃນທຸກໆສິ່ງທຸກໆຢ່າງ, ເໝືອນກັນກັບທີ່ກະສັດດາວິດໄດ້ກ່າວ ຫຼືວ່າພະຄຳພີເພງສັນລະເສີນໄດ້ກ່າວໄປ. ໃຫ້ເຮົາມອບຄວາມເດືອດຮ້ອນຂອງພວກເຮົາ, ບໍ່ວ່າຄວາມເດືອດຮ້ອນຂອງເຮົາຈະເປັນທາງດ້ານຮ່າງກາຍ, ຈິດໃຈ ຫຼືແມ້ກະທັ່ງການເງິນ, ຊັບສິນ, ທຸກສິ່ງທຸກຢ່າງໄວ້ກັບພະເຈົ້າ, ແລ້ວພະອົງຈະປົກປ້ອງຄຸ້ມຄອງເຮົາໄວ້ເນາະ. ພະອົງບໍ່ເຄີຍປະຖິ້ມຄົນສັດຊື່ຜູ້ໃດຜູ້ໜຶ່ງເລີຍ, ໂດຍໃຫ້ລາວຖືກພ່າຍແພ້. ເຮົາຈະບໍ່ພ່າຍແພ້ຕໍ່ການສູ້ຮົບນີ້ເນາະ, ຖ້າຫາກວ່າຄວາມສັດຊື່ຂອງເຮົານັ້ນຍັງຍຶດໝັ້ນຢູ່ກັບພະເຈົ້າຢູ່ສະເໝີ. ໃຫ້ພວກເຮົາດຳເນີນຊີວິດດ້ວຍຄວາມສັດຊື່, ໃຫ້ພວກເຮົາດຳເນີນຊີວິດດ້ວຍຄວາມໝັ້ນໃຈວ່າພະເຈົ້າຢູ່ເໜືອທຸກສິ່ງທຸກຢ່າງ ແລະ ພະອົງຄວບຄຸມຢູ່ທຸກສິ່ງທຸກຢ່າງ. ໃຫ້ພວກເຮົາອະທິຖານ. ພະເຈົ້າ, ຂອບຄຸນພະອົງສຳລັບວັນນີ້ດ້ວຍ. ພະບິດາເຈົ້າ, ອວຍພອນພີ່ນ້ອງຂອງພວກລູກ ທີ່ພວກເຂົາຈະເດີນທາງໄປເຮັດວຽກ ຫຼືວ່າພວກເຂົາກຳລັງເຮັດວຽກເຮັດງານຢູ່. ພະບິດາເຈົ້າ, ຂໍພະອົງອວຍພອນພວກເຂົາ ແລະ ນຳພາພວກເຂົາດ້ວຍພະວິນຍານບໍລິສຸດຂອງພະອົງດ້ວຍເຊັ່ນດຽວກັນ. ຂອບຄຸນພະອົງ. ອະທິຖານສົ່ງຄຳອວຍພອນໃຫ້ຜູ້ທີ່ຟັງພະຄຳນີ້ດ້ວຍ. ຂອບຄຸນພະເຈົ້າ. ອະທິຖານໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ເອເມນ. ແລ້ວພົບກັນພີ່ນ້ອງ.